ໃນເຮືອນນ້ອງກະຍັງແຕ່ຖົງດຽວນີ້ບໍ່? ເກືອນີ້ຍັງຖົງດຽວທຸກຄົນ. ຊິລ້າງກະໂຕກ ແມ່ນຫຍັງຫັ້ນນະ? ສາລີ ໃບສາລີ ຊິລ້າງກະໂຕກ. ອໍ ຄັກໆໆ ທຸກຄົນ. ນີ້ ຢູ່ໃນເຮືອນນ້ອງນີ້ບໍ່ມີສາໄລບໍ່ນ້ອງ? ບໍ່ມີ. ໂອ້ ພາສາບ້ານເຮົາຕຳຫຍັງ? ໝຽງອາຫົງ ທຸກຄົນເອີຍ. ມາຈ້າໝຽງອາຫົງນຳກັນເດີ. ອ້າຍຢາກຖາມສະນ້ອງສອງຄົນ ຜູ້ໃດໂສດຕອນນີ້ນະ? ສາວແອນ ໂສດ. ສາວຍິນເດ? 100 ເປີເຊັນ. ສາວແອນເດ? 200 200 ນີ້. ຖ້າຜູ້ບ່າວຊິມາຢ້ຽມມາຢາມສູ່ເຈົ້ານີ້ ໄປຢ້ຽມໄປຢາມໄດ້ບໍ່? ໄດ້. ອໍ ແຕ່ວ່າຫ້ອງນອນສາວແອນມີປະຕູບໍ່? ບໍ່ມີ. ຄັນຜູ້ບ່າວມາຫຼິ້ນກະເຂົ້າເລີຍ. ຕອນນີ້ອ້າຍຢາກຖາມຄວາມຝັນຂອງຊຸນ້ອງສອງຄົນ. ສາວແອນ ເຈົ້າຢາກໄດ້ອີ່ຫຍັງ? ຢາກໄດ້ສັງກະສີ. ເຮັດຫຍັງ? ເຮັດເຮືອນຄົວ. ໂອ້ ທຸກຄົນ. ສາວຍິນເດ້ບັດນີ້ ເຈົ້າຢາກໄດ້ຫຍັງ? ຢາກໄດ້ຕູ້ເຢັນ. ໂອ້ ຢາກໄດ້ຕູ້ເຢັນເນາະ. ຄືຫຼັງຈາກໄດ້ຕາມຄວາມຝັນແລ້ວ ກໍຄືຢາກໄດ້ແຟນ. ອໍ ສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນທຸກຄົນ. ມື້ນີ້ບ່າວວົງກະຊິໄປຢ້ຽມຢາມສາວແອນທຸກຄົນ. ຫຼັງຈາກເຮົາໄປຫານ້ອງຕອນນັ້ນກະຄືເທື່ອໜຶ່ງທຸກຄົນ. ຕອນນີ້ກະເປັນເທື່ອທີສອງ. ໄປຫານ້ອງຕອນນັ້ນກະແບບວ່ານ້ອງເຮັດໜໍ່ໄມ້ຂາຍ. ແຕ່ວ່າຕອນນີ້ນ້ອງຊິເຮັດຫຍັງທຸກຄົນ? ກະຈັ່ງໃດກະຝາກໄປກົດໄລ້ກົດແຊ ກົດຕິດຕາມ ຜູ້ໃດທີ່ເຂົ້າມາຕິດຕາມຮັບຊົມທຸກຄົນ. ມື້ນີ້ກະຊິໄດ້ພົບພໍ້ກັບສາວແອນທຸກຄົນ. ຕອນນີ້ບ່າວວົງກະຄືຢູ່ເຮືອນຂອງສາວແອນເນາະ. ຈັ່ງໃດກະໄປພົບພໍ້ກັບນ້ອງທຸກຄົນ. ເປົາ ເຮັດຫຍັງອັນນີ້ນະ? ອັນນີ້ກໍຈະເປັນເຮືອນຊານຂອງສາວແອນທຸກຄົນ. ນີ້ ເຂົາເຈົ້າກໍເອົາແບບໄມ້ສອດເລີຍທຸກຄົນ. ນີ້ເຂົາເຈົ້າເຮັດຊານ ຊານແບບດັ້ງເດີມທຸກຄົນ. ອັນນີ້ກໍຈະເປັນລອບໆບັນຍາກາດຢູ່ໃນໝູ່ບ້ານຂອງສາວແອນ. ນີ້ ອັນນີ້ກໍຈະເປັນເຮືອນຂອງສາວແອນທຸກຄົນ. ເວລາແຕ່ງຢູ່ຄົວກິນກະຈຸດນີ້ໂລດນີ້. ນີ້ ເອົາ ທຸກຄົນເດີ ຕອນນີ້ກະ ສະບາຍດີ. ນ້ອງຊື່ຈັ່ງໃດ? ຊື່ສາວຍິນ. ອໍ ອັນນີ້ແມ່ນຊິເຮັດຫຍັງນີ້ນະ? ຫຶ? ຮະ? ຕຳໝາກຫຸ່ງ. ເວົ້າດັງໆແດ່ ບໍ່ໄດ້ຍິນເລີຍເດີ. ສາວຍິນເວົ້າຄ່ອຍທຸກຄົນ ກໍເລີຍບໍ່ໄດ້ຍິນ. ຊິຕຳໝາກຫຸ່ງບໍ່? ບໍ່ແມ່ນຊິແກງ? ແກງກໍໄດ້ບໍ່? ແກງກໍໄດ້ເນາະ. ເອົາ ຊິເຮັດຈັ່ງໃດບັດນີ້? ບໍ່ມີແນວຂູດບໍ່ນ້ອງ? ບໍ່ມີ. ເອົາຜ່າແລ້ວເນາະ. ໝາກຫຸ່ງຜູ້ໃດນີ້ນະ? ໝາກຫຸ່ງນີ້ໝາກຫຸ່ງໃຜ? ສາວແອນ. ສາວແອນຢູ່ເຮືອນບໍ່? ມື້ນີ້ກະມາແບບບັງເອີນທຸກຄົນ ມາແລ້ວກະນ້ອງໆອາດຊິເຮັດຕຳໝາກຫຸ່ງເລີຍ ຕຳໝາກຫຸ່ງສູ່ກິນທຸກຄົນ ວ່າຊິເປັນຈັ່ງໃດລົດຊາດໝາກຫຸ່ງ ຕຳໝາກຫຸ່ງຂອງສາວແອນ ແລ້ວກະສາວຍິນ. ສາວຍິນ ເຮືອນນ້ອງຢູ່ໃສ? ຢູ່ພຸ້ນບໍ່? ໂອ້ ໃນເຮືອນນ້ອງຢູ່ກັນຈັກຄົນ? ແປດຄົນ. ອໍ ຢູ່ກັນແປດຄົນທຸກຄົນ. ເຈົ້າມີເອື້ອຍບໍ່? ບໍ່ມີ. ບໍ່ມີ ມີແຕ່ອ້າຍ. ອໍ ອ້າຍເຈົ້າເອົາເມຍແລ້ວ? ເອົາແລ້ວ. ເອົາຄົນບ້ານໃດ? ບ້ານລາເດີ. ອໍ ເຂົາເຈົ້າເຮັດດອງແລ້ວບໍ່? ເຮັດແລ້ວ. ແພງບໍ່ຄ່າດອງນະ? ບໍ່ຮູ້. ສ່ວນຄ່າດອງສາວຍິນ ເຈົ້າຊິເອົາຈັກລ້ານສາວຍິນ? 30 ລ້ານ. ໂອ້ 30 ລ້ານນີ້ມາຂໍໂລດ. ນີ້ທຸກຄົນ ນ້ອງກະຊິໄດ້ຕຳ. ມື້ນີ້ກະມີສາວມາໃໝ່ອີກທຸກຄົນ ກໍຄືສາວຍິນ ມາຫານ້ອງຄັ້ງແລກເລີຍ. ເປັນໝູ່ຂອງສາວແອນບໍ່? ອໍ ມື້ນັ້ນ ໂອ້ ມື້ນັ້ນກະຖ່າຍນ້ອງຢູ່ທຸກຄົນ ຖ່າຍນ້ອງບ່ອນໄປຫຼິ້ນໂທລະສັບເນາະ. ຕອນນີ້ກໍຄືສຳເລັດແລ້ວເນາະ. ຊິຈັກເອົາ ຫຼືວ່າຊິຂູດເອົາ? ຮະ? ຂູດເອົາ. ໂອ້ ມີແນວຂູດເນາະ. ເອົາ ມີຫຍັງ? ເຈົ້າຊິເຮັດຫຍັງ? ຮະ? ຊິລ້າງກະໂຕກ. ແມ່ນຫຍັງຫັ້ນນະ? ສາລີ ໃບສາລີ. ແມ່ນ ຊິລ້າງກະໂຕກ. ໂອ້ ຄັກໆໆ ທຸກຄົນ. ນີ້ ຢູ່ໃນເຮືອນນ້ອງນີ້ບໍ່ມີສາໄລບໍ່ນ້ອງ? ບໍ່ມີ. ບໍ່ມີ. ໂອ້ ເວລາລ້າງຖ້ວຍນີ້ກະບໍ່ໄດ້ໃຊ້ສາໄລ. ໃຊ້ຫຍັງຊະ? ບໍ່ໄດ້ໃຊ້ຫຍັງ. ບໍ່ໄດ້ໃຊ້ຫຍັງ ກະຄືຖູແບບນີ້ເລີຍ. ແມ່ນ ທຸກຄົນ ມັນກະຊິສະອາດຢູ່ບໍ່ນ້ອງ? ບໍ່ສະອາດປານໃດ. ບໍ່ໄດ້ສະອາດປານໃດເດ້ເນາະ ແຕ່ວ່າບໍ່ມີ. ແມ່ນ. ອໍ ທຸກຄົນ ເຄີຍລ້າງຢູ່ບໍ່ສາໄລ? ບໍ່ເຄີຍເລີຍ. ມີແຕ່ລ້າງແບບທຳມະຊາດເລີຍທຸກຄົນ ກໍຄືແບບເຂົາເຈົ້າເອົາ ບາງທີເຂົາເຈົ້າກໍເອົາໃບໄມ້ເນາະ ໃບຫຍັງເກາະ ອາຊ່ອງບໍ່ບ້ານເຮົາ ແມ່ນບໍ່? ອາຊ່ອງກໍຄືແບບໃບໄມ້ຊອດນະທຸກຄົນ ເຂົາເຈົ້າກໍເອົາໃບນະ ບາງທີນະ ບາງທີກໍເອົາດິນຊາຍເນາະ ມາລ້າງ ເປັນລ້າງແບບບ້ານໆເລີຍທຸກຄົນ. ໂອ້ ນ້ອງກໍເອົາ ຖ້າວ່າມີຜູ້ໃຫຍ່ໃຈດີຊິຊື້ເຮົາ ຊິຊື້ໃຫ້ນີ້ເອົາບໍ່? ເອົາ. ເຈົ້າຊິລ້າງເປັນບໍ່ລະ? ເຈົ້າລ້າງເປັນບໍ່ສາໄລ? ເຈົ້າບໍ່ເຄີຍລ້າງນ້ຳສາໄລເລີຍ. ຢູ່ບ້ານນີ້ເຂົາເຈົ້າກໍມີຂາຍບໍ່ເນາະ? ມີ. ມີ. ອໍ ເອົາ ສຳເລັດບາດນີ້. ມື້ນີ້ຊິໄດ້ທຳເມນູຕຳໝາກຫຸ່ງທຸກຄົນ. ເອົາ ຕຳຢູ່ໃສບາດນີ້? ກອງດົງຄວນ. ສາວຍິນກໍຊິໄດ້ລ້າງໝາກຫຸ່ງທຸກຄົນ. ຫຼັງຈາກປອກເປືອກມັນແລ້ວກໍຕ້ອງໄດ້ລ້າງ. ຖ້າບໍ່ລ້າງກໍຄືກິນບໍ່ໄດ້ເນາະ ສາວຍິນເນາະ. ນ້ອງກໍຊິໄດ້ຕຳຢູ່ຈຸດນີ້ເລີຍທຸກຄົນ. ກໍຄືເຮືອນຂອງນ້ອງແມ່ນ ເຮືອນຄົວຂອງນ້ອງແມ່ນນ້ອຍໆຢູ່ທຸກຄົນເດີ. ເບິ່ງນີ້ ຢູ່ກັນສາມສີ່ຄົນນີ້ມັນກໍຊິເຕັມແລ້ວ. ຕອນນີ້ກໍຄືນ້ອງກະຊິໄດ້ຕຳໝາກຫຸ່ງແລ້ວທຸກຄົນ. ໝາກຫຍັງນະນ້ອງ? ໝາກເລັ່ນ. ໝາກເລັ່ນ. ໂອ້ ເບິ່ງ ຕຳແລ້ວບໍ່ໝາກເຜັດນະ? ຕຳແລ້ວ. ສາວຍິນໄປໃສ? ເມືອບ້ານ ເມືອເຮືອນ. ຮະ? ເມືອເຮືອນ. ເມືອເຮັດຫຍັງ? ອໍ ເອົາແນວຂູດອັນນ່າ ໝາກຫຸ່ງ. ແມ່ນ. ໂອ້ ຄິດວ່າອີ່ຫຍັງທຸກຄົນ ເມືອເອົາແນວຂູດໝາກຫຸ່ງ. ເຮືອນນ້ອງບໍ່ມີບໍ່? ມີ. ໂອ້ ທຸກຄົນເອີຍ ມາເບິ່ງເຮືອນຊານຂອງນ້ອງກໍປະມານສ່ຳນີ້ແຫຼະທຸກຄົນ. ນີ້ເຮືອນສາວແວ່ນ. ອັນນີ້ເຂົາເຈົ້າເຮັດຫຍັງນີ້? ຫິ້ງບໍ່? ຫິ້ງ ເຂົາເອີ້ນວ່າຫິ້ງ. ເພື່ອຫຍັງ? ຕາກເຂົ້າ. ຍາມມາຮູດເຂົ້າແລ້ວກໍມາຕາກຈຸດນີ້. ໂອ້ ທຸກຄົນເອີຍ ເບິ່ງເຮືອນຄົວນ້ອງກໍຊິພັງໝົດແລ້ວ. ນີ້ ສັງກະສີນ້ອງກໍດອກໝົດແລ້ວທຸກຄົນ. ແຕ່ວ່າສິ່ງສຳຄັນກໍຄືໝາກສາລີ ເວລາເຂົາເຈົ້າເຮັດໄຮ່ກໍຕ້ອງມີແນວພັນສາລີທຸກຄົນ. ຄັນບໍ່ມີກໍບໍ່ໄດ້. ໂອ້ ອັນນີ້ໝາກນ້ຳເຕົ້າເນາະ. ເຫຼືອອັນດຽວນີ້ບໍ່ສາວແວ່ນ? ແມ່ນ. ເຫຼືອອັນດຽວທຸກຄົນ. ເຮືອນນ້ອງກໍຊິພັງແລ້ວ. ຕຳເລີຍບາດນີ້. ນ້ຳຕານພໍດີບໍ່ຖົງໜຶ່ງນະ? ສາວແວ່ນກໍປະມານແລ້ວທຸກຄົນ. ຄືບໍ່ໃສ່ເບິດໝາກນັ້ນ? ບໍ່ສົ້ມດອກ ບໍ່ສົ້ມດອກ. ສົ້ມບໍ່? ເອົາ ແລ້ວແຕ່ ເຮັດຈັ່ງໃດກໍເຮັດບາດນີ້. ໂອ້ ທຸກຄົນ ຫອມ ຫອມເລີຍເນາະ. ຫອມຜັກທຽມ ແລ້ວກະໝາກເລັ່ນທຸກຄົນ. ອັນນີ້ ນີ້ກະຄືບ່ອນແຕ່ງຢູ່ຄົວກິນທຸກຄົນ ກະບ່ອນນີ້ແຫຼະແຕ່ງຢູ່ຄົວກິນ. ສາວຍິນມາແລ້ວທຸກຄົນນີ້ ສາວຍິນກະລ້າງອັນນີ້ບໍ່? ໂອ້ ເບິ່ງ ນີ້ທຸກຄົນ ກະຄືແນວຂູດໝາກຫຸ່ງເນາະ. ເອົາ ບັດນີ້ຜູ້ໃດຊິຂູດ? ໃຫ້ສາວຍິນເນາະ. ຊີມເບິ່ງ ຄັນວ່າມັນສົ້ມກະບໍ່ໃສ່. ຈັ່ງຊີ້ເລີຍທຸກຄົນ ນີ້ ຕ້ອງໄດ້ຂູດແບບນີ້ເລີຍເນາະ. ເປັນຈັ່ງໃດເຈົ້າຕຳແລ້ວ ກໍຄືຍັງບໍ່ໄດ້ໃສ່ເກືອແປ້ງນົວ? ແມ່ນ. ອໍ ສູດສາວແຫວນ. ຕອນນີ້ຫຼັງຈາກຕຳແລ້ວກໍຊິໄດ້ໃສ່ທຸກຄົນ. ພໍແລ້ວ ພໍແລ້ວ. ໂອ້ ມັນຫຼາຍໂພດບໍ່? ມັນຊິຫວານໂພດ. ເອົາ ບັດນີ້ເກືອກໍໃສ່ແລ້ວບໍ່? ຍັງ. ເອົາ ອັນນີ້ບໍ່ເກືອນ້ອງນະ? ແມ່ນ. ກະແກະແລ້ວບໍ່? ແກະແລ້ວ. ຍັງບໍ່ໄດ້ແກະ. ຍັງບໍ່ແກະ. ອໍ ນັ້ນ ອັນນີ້ແນ່. ໂອ້ ໃນເຮືອນນ້ອງກະຍັງແຕ່ຖົງດຽວນີ້ບໍ່? ແມ່ນ. ເກືອນີ້ຍັງຖົງດຽວທຸກຄົນ. ໂອ້ ມັນຍ່ອຍແລ້ວນີ້ນະ. ມັນຖືກນ້ຳທຸກຄົນ. ຝົນຊິຕົກລົງມາພຸ້ນ ນ້ຳຝົນຕົກລົງມາ ມັນຖືກເກືອກໍເລີຍ ມັນລະລາຍ. ຕຳໃຫ້ມັນມຸ່ນໆໂລດ. ບໍ່ສົ້ມດອກນາ ໃສ່ໂລດອັນນັ້ນ. ລະວັງຕົກ ສາກຕົກເດີ. ໄມ້ຂະຍູງອັນນີ້ບໍ່? ແມ່ນ. ໄມ້ຂະຍູງທຸກຄົນ ໄມ້ທີ່ເປັນລາຄາ. ສ່ວນສາວຫຍັງ? ໝູ່ສາວແຫວນນະ ສາວຫຍັງ? ສາວຕິບໍ່? ແມ່ນ. ສາວຕິໄປໃສ? ນອນ. ອໍ ລາວນອນ. ມື້ຄືນນີ້ແມ່ນຜູ້ບ່າວມາຫຼິ້ນບໍ່? ຜູ້ບ່າວມາຫຼິ້ນຄືນນີ້ບໍ່? ແມ່ນ. ບໍ່ແມ່ນ. ບໍ່ມີຜູ້ບ່າວ. ອໍ ກໍຄືນອນເວັນເນາະ. ມື້ນີ້ອີ່ພໍ່ອີ່ແມ່ເຈົ້າກະເຮັດໜໍ່ໄມ້ບໍ່? ແມ່ນ. ຕຳໃຫ້ມັນມຸ່ນໆໂລດ ແລ້ວກະລະວັງຕາເດີ ຖືກຕາ. ໂອ້ ເປັນຕາແຊບຫຼາຍທຸກຄົນ ຂະໜາດແບບຍັງບໍ່ໄດ້ກິນເດ້ ແຕ່ວ່າ ໂອ້ ຫອມອີ່ຫຼີ. ຕຳໝາກຫຸ່ງ ພາສາບ້ານເຮົາຕຳຫຍັງ? ໝ່ຽງອາຫົງ. ໝ່ຽງອາຫົງ ທຸກຄົນເອີຍ ມາຈາໝ່ຽງອາຫົງນຳກັນເດີ. ໃສ່ປາແດກບາດນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍມັນກໍຊິບໍ່ເຄັມ. ເວລາທີ່ເຈົ້ານອນນີ້ໄປນອນຢູ່ໃສ? ນອນນຳກັນບໍ່? ເຮືອນໃຜ? ຫຶ? ເຮືອນໃຜ? ເຮືອນເຈົ້າ? ອໍ ເອົາ ເຮັດ ສາວຍິນ. ສາວຍິນນີ້ຈັກປີແລ້ວ? ລືມແລ້ວ. 15. 15 ອໍ ສາວແຫວນກໍ 15. ຊີມແລ້ວບໍ່ ສາວແຫວນ? ພໍດີບໍ່? ຍັງບໍ່ໄດ້ຊີມ. ຍັງບໍ່ໄດ້ຊີມ. ຊີມໂລດ ເຮັດໂລດ ຈັ່ງໃດກໍເຮັດໂລດ ອ້າຍບໍ່ກິນເດີ. ສ່ວນຫຼາຍໃນໝູ່ບ້ານນີ້ກະ ຊ່ວງນີ້ຊ່ວງທີ່ເຂົາເຈົ້າເຮັດໜໍ່ໄມ້ເນາະ ຫຼາຍອີ່ຫຼີ. ຍາມມາເຊົ້າໆ ເຂົາເຈົ້າກະໄປເຮັດແຕ່ເຊົ້າໆເລີຍ ແລ້ວກະກຸຍຕ້ອງໄດ້ອ່ອງດີເດ້ ບໍ່ແມ່ນວ່າຊິໃສ່ລົດ. ບາງຄົນກະມີລົດກະໃສ່ລົດ ແຕ່ວ່າບໍ່ມີລົດກະຕ້ອງໄດ້ອ່ອງເອົາທຸກຄົນ. ຮອດເຮືອນກະ ໂອ້ ເຮັດຄືສາວແຫວນມື້ນັ້ນແຫຼະ ຕົ້ມເນາະ ມັນຫຼາຍຂັ້ນຕອນຢູ່ເດ້. ຫຼັງຈາກຕົ້ມແລ້ວກະຕ້ອງໄດ້ປາດອີກ ປາດແລ້ວກະຍ່າງໃຫ້ມັນແຫ້ງ. ພໍດີບໍ່? ພໍດີ. ອີ່ພໍ່ອີ່ແມ່ເຈົ້າກໍຊິກິນຄືກັນ. ເຮັດມາເລີຍ. ພໍດີບໍ່? ພໍດີ. ເອົາ. ຄືບໍ່ຊີມລອງເບິ່ງຫັ້ນນະ? ຊີມເບິ່ງກ່ອນ. ບໍ່ຄ່ະ. ຮະ? ຊີມ ຊີມເບິ່ງ. ຊີມເລີຍ. ແຕ່ຕີເທົ່າດຽວ ຫຍັງ ພໍດີບໍ່? ພໍດີ. ສະໜອງກິນເອງເດີ ຕຳເອງ. ອ້າຍບໍ່ໄດ້ກິນອີ່ຫຼີອ້າຍ. ແຍະເລີຍ. ໂຈະລະດາບຽງກັນເນາະ ປືນ ຕາເວັນໂຈະບອຍໄວ້ນັ້ນເນາະ ເອົາຫົງລາວບອຍໄວ້ນະແມ່ນ. ເອົາ ບາດນີ້ຕຳ. ໂອ້ ໜ້າຈະເຜັດທຸກຄົນເລີຍ ແດງຄັກ. ໝາກເຜັດໄຮ່ເນາະ ໝາກເຜັດໄຮ່ບ້ານເຮົາທຸກຄົນ ໝາກເຜັດຂີ້ໜູ ຄົນລາວເອີ້ນວ່າໝາກເຜັດຂີ້ໜູ. ໂອ້ ແຊບ ແຊບ ແຊບ. ສາວຍິນກັບສາວແຫວນບໍ່ໄດ້ປາກກັນທຸກຄົນເລີຍ ເປັນໝູ່ກັນແນວໃດນີ້ ຄືວ່າບໍ່ໄດ້ປາກນຳກັນ. ເອົາໃສ່ໝົດແລ້ວແມ່ນະ? ຊິຈົ່ງບໍ່? ພໍດີເລີຍເນາະ ຄົກເຈົ້ານະ. ສ່ວນຫຼາຍແຖວບ້ານເຮົາເຂົາເຈົ້າມັກໃສ່ຄົກນ້ອຍເນາະ ແຕ່ວ່າສາກມັນຊິຍາວ ແຕ່ວ່າໃນເມືອງນີ້ຄົກກະໃຫຍ່ ສາກກະສັ້ນເດ້ທຸກຄົນ. ມັນແຕກຕ່າງກັນ ການໃຊ້ຊີວິດ. ບັດນີ້ຊິໃຫ້ສາວຍິນອີກຊີມອັນນີ້. ອ່ະ ຊີມ ຊີມລອງເບິ່ງ. ເອົາມືໂລດນາ. ເອົາໂລດເລີຍ ມື ຖ້າຊິ ແມ່ນຫຍັງ? ຈາງຫຍັງ? ເອົາຊີມ ໃສ່ ຄືບໍ່ໃສ່ປາແດກ? ໃສ່ແລ້ວ ໃສ່ແລ້ວ. ພໍດີ. ຮະ ຢ້ານຫຼາຍໂພດບໍ່ຈັກ. ຈົດໄດ້ບຽດລະ ຕອນນີ້ກໍຄືຊິເຂັ້ມແລ້ວທຸກຄົນ ເບິ່ງໂລດບັດນີ້. ປາແດກກໍໃສ່ແລ້ວ ເກືອກໍຕື່ມອີກ ເຂັ້ມແນ່ນອນ. ຢ່າມັນເຕີບກໍພໍດີເຕະ. ນີ້ຕື່ມນ້ຳ ມັນຂາດນ້ຳ. ເອົາ ບັດນີ້ຊີມເບິ່ງບັດນີ້. ຊີມ ຊີມ. ເຂັ້ມ ຮະ? ພໍດີ ພໍດີ. ອໍ ຄິດວ່າເຂັ້ມ. ເອົາ ບັດນີ້ລຽບຮ້ອຍ ຕັກໃຫ້ແມ່ເຈົ້າບໍ່? ໂອ້ໂຫ ໃສ່ຢູ່ນີ້ເລີຍ. ຕັກໃຫ້ແມ່ເຈົ້ານີ້. ໜ້າກິນ ໜ້າກິນທຸກຄົນ. ເອົາ ເອີ້ນ FC ແດ່ ມາກິນຕຳບັກຫຸ່ງນຳກັນເດີ. ນີ້ ມາກິນຕຳບັກຫຸ່ງນຳກັນເດີທຸກຄົນ. ຕອນນີ້ນ້ອງວ່າກິນບໍ່ມ່ວນເລີຍ ກິນສອງຄົນ. ແຊບບໍ່ສາວຍິນ? ແຊບ. ມື້ໜ້າໃຫ້ສາວຍິນອີກຕຳເນາະ ສາວແຫວນເນາະ. ມື້ນີ້ສາວແຫວນຕຳ ມື້ນີ້ ມື້ໜ້າໃຫ້ສາວຍິນຕຳອີກ. ງຽມທັງແປດນາງນະ. ສາວແຫວນຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ແມ່ນ. ໂອ້ ສຳພໍແຫຼະ ນ້ອງຫິວທຸກຄົນ. ກິນໝົດຢູ່ບໍ່? ໝົດ. ຄັນບໍ່ໝົດກະໄປຂາຍໂລດ. ບໍ່ມີໃຜຊື້ດອກ. ແມ່ນບໍ່? ແມ່ນ. ບໍ່ມີໃຜຊື້. ຄັນແຊບແມ່ນບໍ່ເຫຼືອ. ຄັນເຂົາບໍ່ຊື້ກະໃຫ້ຟຣີໂລດ. ໃຫ້ຟຣີເຂົາກໍບໍ່ເອົາ. ແຊບໆ ທຸກຄົນເອີຍ. ຮະ? ໄດ້ ໄດ້. ເປັນຈັ່ງໃດບາດນີ້? ເຜັດຫຼາຍບໍ່? ໂອ້ ສາວແຫວນໃສ່ໝາກເຜັດຈັກໜ່ວຍ ສາວຍິນ? ເຈັດໜ່ວຍ. ເຈັດໜ່ວຍ. ປາ ຄົນລະສາມໜ່ວຍເຄິ່ງ. ອີ່ມແລ້ວບາດນີ້. ເຜັດຫຼາຍເນາະ. ເຜັດຫຼາຍ. ກິນບໍ່ຢາກໄດ້ເລີຍ. ຕອນນີ້ກໍຄືເຊົາເຜັດ. ເຊົາແລ້ວບໍ່ໝາກເຜັດນະ? ເຊົາ. ເຊົາແລ້ວ. ໃສ່ໝາກເຜັດເຈັດໜ່ວຍທຸກຄົນ. ປາ ໝາກຫຸ່ງ ຕຳໝາກຫຸ່ງໜ້ອຍດຽວ ແຕ່ວ່າໝາກເຜັດເຈັດໜ່ວຍ ກໍຄືໝາກເຜັດເຮົາເນາະ ມັນເຜັດຫຼາຍ. ຖ້າວ່າໝາກເຜັດຊື້ຢູ່ໃນເມືອງ ມັນກະບໍ່ເຜັດປານໃດ ແຕ່ວ່າໝາກເຜັດເຮົາປູກເອງທຸກຄົນ. ໝາກເຜັດປູກຢູ່ໄຮ່ບໍ່? ອໍ ທຸກຄົນ. ເອົາ ຕອນນີ້ກະຢາກຖາມສາວນ້ອງສອງຄົນ ຜູ້ໃດໂສດຕອນນີ້ນະ? ສາວແຫວນ. ໂສດ. ໂສດ. ສາວຍິນເດ? ໂສດ. 100 ເປີເຊັນ. 100 ເປີເຊັນ. ສາວແຫວນເດ? 200. 200 ນີ້ ສ່ວນສາວຍິນກະ 100 ເປີເຊັນ ສາວແຫວນ 200 ນີ້. ຖ້າຜູ້ບ່າວຊິມາຢ້ຽມມາຢາມສູ່ເຈົ້ານີ້ ໄປຢ້ຽມໄປຢາມໄດ້ບໍ່? ໄດ້. ອໍ ເວລາເຂົາ ຜູ້ບ່າວມາຫຼິ້ນນີ້ ເຂົາເຈົ້າຂຶ້ນເຮືອນບໍ່ນ້ອງ? ຂຶ້ນ. ອໍ ຕາມປະເພນີເຮົາເນາະ. ແມ່ນ. ກໍຄືບ້ານເຮົາກໍຂຶ້ນເຮືອນເລີຍ. ແຕ່ວ່າຫ້ອງນອນສາວແຫວນມີປະຕູບໍ່? ບໍ່ມີ. ບໍ່ມີ. ຄັນຜູ້ບ່າວມາຫຼິ້ນກໍເຂົ້າເລີຍ. ເຂົ້າເລີຍ. ຄັນເຂົາມາຫຼິ້ນນີ້ ເຂົາເຈົ້າມາປຸກບໍ່ນ້ອງ? ມາປຸກເອົາເນາະ. ແມ່ນ. ຄັນວ່າຢາກນອນມາເດິກແລ້ວ ນ້ອງກໍບໍ່ລຸກບໍ່? ລຸກ. ໂອ້ ໃຈດີເລີຍເນາະ. ໂດຍ ໂດຍ ໂດຍ. ເອົາ ຕອນນີ້ຢາກຖາມຄວາມຝັນຂອງຊຸນ້ອງສອງຄົນ. ສາວແຫວນ ເຈົ້າຢາກໄດ້ອີ່ຫຍັງ? ຢາກໄດ້ສັງກະສີ. ຢາກໄດ້ສັງກະສີ. ຈະໄດ້ສັງກະສີ ຊິເຮັດຫຍັງ? ຫຶ? ຊິເຮັດຫຍັງ? ເຮັດເຮືອນຄົວ. ໂອ້ ທຸກຄົນ ຊິເຮັດເຮືອນຄົວເນາະ. ກໍຄືໄດ້ສັງກະສີແລ້ວ ນ້ອງຢາກໄດ້ຫຍັງອີກບາດນີ້? ເຮັດ ຮະ? ພັດລົມ. ອໍ ທຸກຄົນ. ສາວຍິນເດ້ບາດນີ້ ເຈົ້າຢາກໄດ້ຫຍັງ? ຢາກໄດ້ຕູ້ເຢັນ. ຢາກໄດ້ຕູ້ເຢັນ. ໂອ້ ຢາກໄດ້ຕູ້ເຢັນເນາະ. ກໍຄືເຮືອນນ້ອງບໍ່ມີຕູ້ເຢັນ. ບໍ່ມີ. ຫຼັງຈາກໄດ້ຕູ້ເຢັນແລ້ວ ຢາກໄດ້ແຟນບາດນີ້ເນາະ. ກໍຄືຕອນນີ້ໂສດແລ້ວ ກໍຄືຫຼັງຈາກໄດ້ຕາມຄວາມຝັນແລ້ວ ກໍຄືຢາກໄດ້ແຟນ. ອໍ ຕອນນີ້ກໍຄືໂສດໝົດ. ອໍ ໂດຍ ໂດຍ ໂດຍ. ເອົາ ຕອນນີ້ບ່າວວົງກໍຊິຂໍກັບກ່ອນເດີ. ກະຂອບໃຈຫຼາຍໆທີ່ຕ້ອນຮັບເປັນຢ່າງດີທຸກຄົນ. ແລ້ວກະນ້ອງກະຕຳໝາກຫຸ່ງສູ່ກິນແຊບໆທຸກຄົນ. ເອົາ ຕອນນີ້ກະບ່າວວົງກະຂໍກັບກ່ອນເດີ. ບາຍບາຍ.